ຄລິບນີ້ກໍເປັນຄລິບຂັ້ນຕອນການຕັ້ງເສົາ. ກ່ອນເຮົາຕັ້ງເສົາ ເຮົາກໍໄດ້ເຮັດພິທີຕັ້ງເສົາເອກເສົາໂທໃຫ້ຮຽບຮ້ອຍແລ້ວ. ຫຼັງຈາກນັ້ນຈຶ່ງໄດ້ລົງມືເລີ່ມງານ. ຕັ້ງເສົາໃນສະໄໝນີ້ກໍສະບາຍ ບໍ່ຄືແຕ່ກ່ອນ, ແຕ່ກ່ອນແມ່ນຈະໄດ້ເອົາຄົນຍົກເສົາຕັ້ງຂຶ້ນໃສ່ຄຸມເສົາຫັ້ນ, ເພາະວ່າດຽວນີ້ເຮົາໄດ້ໃຊ້ລົດເຄນຍົກ. ລົດເຄນນີ້ກໍເປັນຂອງບໍລິສັດເສົາເຮັດເບຕົງນີ້ແຫຼະ, ເພາະວ່າເຂົາຈະບໍລິການສົ່ງເສົາ ແລ້ວກໍຍົກເສົາຕັ້ງໃຫ້ເຮົາ. ຫຼັງຈາກນັ້ນເຮົາຈຶ່ງໃຫ້ນາຍຊ່າງເປັນຜູ້ແທກເສົາ ຈັບລະດັບ. ມື້ນີ້ກໍໄດ້ເອົາຫຼາຍຄົນມາຊ່ວຍ ປະມານ 9 ຫາ 10 ຄົນນີ້ແຫຼະ ລວມກັບທາງໄທເຮືອນພ້ອມ. ຄ່າແຮງງານເຮົາຈະໄລ່ໃຫ້ມື້ 250,000. ທາງອື່ນໄດ້ໃຫ້ຄ່າແຮງມື້ລະເທົ່າໃດ? ເຊິ່ງການຕັ້ງເສົານີ້ກໍຈະຍາກຕອນເຮົາດິງເສົາ ຈັບລູກດິງນີ້ແຫຼະ ເພາະວ່າໄດ້ໃຊ້ເວລາດົນ ໄດ້ງັດໄປງັດມາ ກວ່າຈະໄດ້ຕົ້ນໜຶ່ງກໍໃຊ້ເວລາດົນເຕີບ ສະເລ່ຍຕົ້ນໜຶ່ງປະມານ 3 ນາທີ ແຕ່ບາງຕົ້ນກໍອາດຈະນາທີໜຶ່ງກໍແລ້ວ. ມັນຂຶ້ນກັບຕົ້ນຍາກຕົ້ນງ່າຍ ຫຼື ຂຶ້ນກັບເຮົາເທກັນເປື້ອນ ມັນຈະບໍ່ພຽງ ໜ້າກັນເປື້ອນອາດຈະບໍ່ພຽງ ກໍຕັ້ງຍາກ. ວຽກກໍໄດ້ແບ່ງເປັນສາມກຸ່ມ, ກຸ່ມໜຶ່ງຈະແມ່ນຄົນປູນ, ອີກກຸ່ມໜຶ່ງນີ້ແມ່ນປູນໃສ່ລໍ້ແລ້ວມາຖອກໃສ່ຂຸມເສົາ. ເທຂຸມເສົາກໍປະມານ 20 ຫາ 30 ເຊັນຕໍ່ຄົນ, ເຊິ່ງໄລ່ສະເລ່ຍເປົາໜຶ່ງຕໍ່ສອງຂຸມ ຫຼືວ່າສາມຂຸມຕໍ່ເປົາຊີມັງ. ອາກາດມື້ນີ້ກໍເໝາະແກ່ກັບການເຮັດວຽກ. ເພາະບໍ່ໄດ້ແດດ ແລ້ວກໍບໍ່ໄດ້ຮ້ອນຫຼາຍ. ຕາມຂ້ອຍຄິດ ປະມານ 2 ໂມງນີ້ໜ້າຈະແລ້ວໃນການຕັ້ງເສົາ. ບາດສຸດທ້າຍຈົນຮອດ 4 ໂມງຈຶ່ງຕັ້ງແລ້ວ. ການຕອກຂຸມເສົານີ້ຈະໄດ້ໃຊ້ຊາຍລົດຫົກລໍ້ 6 ແມັດກ້ອນ ຖ້ຽວປາຍ ສະເລ່ຍປະມານ 8 ແມັດກ້ອນ. ຫຼັງຈາກເສັດສິ້ນງານແລ້ວ ກໍໄດ້ມາແກ້ເມື່ອຍເນາະ ກິນເບຍ ບໍ່ແມ່ນແນວອື່ນເດີ ເມຍມານຳ.